ລ່າສຸດເອື້ອຍເຕີຍເພິ່ນມາຄອມເມັນເນາະ, ທຸກຄົນກໍຄືຊິຮູ້ວ່າເອື້ອຍເພິ່ນແມ່ນຜູ້ໃດເນາະ. ຄືເອື້ອຍເພິ່ນເປັນກະແສເນາະ ເປັນຂ່າວດຣາມາເລື່ອງຂອງໄປບອກໃຫ້ຄົນລາວນີ້ຍຸຕິເລື່ອງການຂາຍຂອງ ເພາະວ່າມັນເປັນອາຊີບສະຫງວນຂອງຄົນໄທເນາະ. ເອື້ອຍເພິ່ນໄປບອກໄປເຕືອນຄົນລາວເນາະ ແລ້ວຫຼັງຈາກນັ້ນມັນກໍເກີດກະແສດຣາມາກັນເກີດຂຶ້ນເນາະ. ໂອ້ ຊ່ວງນັ້ນດັງ ຂ້ອຍກໍໄດ້ເບິ່ງຢູ່ ແຕ່ວ່າຂ້ອຍບໍ່ໄດ້ໄປເວົ້າ ຫຼືວ່າບໍ່ໄດ້ໄປເຮັດຄລິບກ່ຽວກັບເພິ່ນເນາະ. ແຕ່ວ່າມື້ນີ້ເອື້ອຍເພິ່ນມາຄອມເມັນເນາະ ຊື່ນຊົມແຮງງານຖືກກົດໝາຍເນາະ. ຂ້ອຍຊິເອົາປະເດັນຂອງເອື້ອຍເພິ່ນໄດ້ອອກມາເວົ້າໃຫ້ຄົນລາວວັນນັ້ນເນາະ ໄດ້ບອກໃຫ້ຄົນລາວຍຸຕິເລື່ອງການຂາຍຂອງຫັ້ນນະ ເພາະວ່າມັນເປັນອາຊີບສະຫງວນຂອງຄົນໄທເນາະ. ເພາະວ່າມັນມີບາງກຸ່ມບາງຄົນ ຄົນລາວບາງກຸ່ມບາງຄົນ ໄປເວົ້າວ່າ ເປັນຫຍັງຄົນໄທໄປຂາຍຢູ່ລາວຄືໄດ້ ບັດຄົນລາວມາຂາຍຢູ່ໄທ ເປັນຫຍັງຄືຖືກຄົນໄທໄປເວົ້າໃຫ້ແບບຊີ້ ເປັນຫຍັງເພິ່ນຖືກຄົນໄທໄປໄລ່ຊັ້ນຈັ່ງຊີ້ເນາະ. ຕຳຫຼວດເດ້ ກົດໝາຍບ້ານເມືອງເຂົາກໍມີ ເປັນຫຍັງຄືບໍ່ໃຫ້ຕຳຫຼວດເພິ່ນລົງມາຈັດການ ເປັນຫຍັງຕ້ອງໃຫ້ປະຊາຊົນລົງມາເຮັດແບບນີ້ຫັ້ນນະ. ຫຼາຍໆເລື່ອງຫຼາຍໆລາວເນາະ ຄືແບບມັນເກີດກະແສດຣາມາກັນນະ ຫຼາຍຄົນກໍຫຼາຍຄວາມຄິດ ຫຼາຍຄົນກໍຫຼາຍເວົ້າ ຫຼາຍຄົນກໍຫຼາຍເປັນເນາະ ເພາະວ່າຄວາມຄິດຂອງຄົນເຮົາມັນບໍ່ຄືກັນຫັ້ນນະ. ຂ້ອຍຊິເວົ້າແບບນີ້ ຄືບາງກຸ່ມບາງຄົນນີ້ ຄົນລາວນີ້ຍັງບໍ່ເຂົ້າໃຈເນາະ ພີ່ນ້ອງລາວເຮົານີ້ ພີ່ນ້ອງຄົນລາວເຮົານີ້ຍັງບໍ່ເຂົ້າໃຈເລື່ອງກົດໝາຍ ກົດລະບຽບບ້ານເມືອງເນາະ. ເພາະວ່າຫຍັງ ຊິໄປແຖໄປຊັ້ນມັນບໍ່ໄດ້ເນາະ ມັນບໍ່ໄດ້. ເພາະວ່າຫຍັງ ອັນນີ້ປະເທດໄທ ອັນນັ້ນປະເທດລາວເນາະ. ປະເທດລາວກໍຄືປະເທດລາວ ປະເທດໄທກໍຄືປະເທດໄທ. ກົດໝາຍແຕ່ລະບ້ານແຕ່ລະເມືອງມັນບໍ່ຄືກັນ. ຄືຢູ່ປະເທດໄທນີ້ ກົດໝາຍເພິ່ນນີ້ເຄັ່ງຄັດແຮງເດ້ ເຄັ່ງຄັດແຮງນີ້. ປະຊາຊົນເປັນຫູເປັນຕາໃຫ້ເຈົ້າໜ້າທີ່ຕຳຫຼວດ. ເປັນຫຍັງປະຊາຊົນຄືອອກມາເວົ້າ ອອກມາເຮັດຄລິບໄລ່ຄົນລາວຂາຍຂອງ ໄລ່ຄົນຕ່າງດ້າວຂາຍຂອງໄດ້? ເພາະວ່າມັນເປັນສິດທິ ເວົ້າແລ້ວກໍໄດ້ອະນຸຍາດໃຫ້ປະຊາຊົນຫັ້ນນະ ສາມາດເປັນຫູເປັນຕາເບິ່ງແຍງປະເທດຊາດຊ່ວຍກັນ ເວົ້າຊັ້ນຊະເນາະ ໃຫ້ເຂົ້າໃຈຫັ້ນນະ. ຈຶ່ງເກີດເປັນລະບົບທີ່ແບບວ່າປະຊາຊົນສາມາດອອກມາເຮັດຄລິບ ຫຼືວ່າອອກມາຕັກເຕືອນປະຊາຊົນຄົນຕ່າງດ້າວທີ່ມາຂາຍຂອງໃນປະເທດໄທໄດ້. ແລ້ວເປັນຫຍັງຄົນໄທໄປຂາຍຂອງຢູ່ລາວ ຄົນລາວຄືບໍ່ເຮັດແບບນີ້? ຂ້ອຍວ່າເຫດຜົນກໍຄືກົດໝາຍບ້ານເມືອງເຮົາມັນຍັງບໍ່ແຂງພໍ ມັນອ່ອນ ແມ່ນບໍ່ແຫຼະ? ຂ້ອຍເວົ້ານະ ມັນເຮັດຄືໄທບໍ່ໄດ້. ຂະໜາດເວົ້າງ່າຍໆຄືຄົນເຮົາ ຄົນລາວເຮົາ ປະເທດລາວເຮົານີ້ນະ ເວົ້າຊື່ໆນະ ຍັງເປັນຟືນເປັນໄຟແລ້ວ ຍັງເປັນຟືນເປັນໄຟແລ້ວ ຄັນເວົ້າເລື່ອງອັນນັ້ນຫັ້ນນະ. ຫຼາຍຄົນຄືຊິຮູ້ກັນແລ້ວເນາະ ຂ້ອຍບໍ່ເວົ້າດອກເລື່ອງນະ. ແລ້ວບັດນີ້ຊິເວົ້າໂຍງມາໃນເລື່ອງຄົນລາວມາເຮັດ ປະກອບອາຊີບຢູ່ປະເທດໄທນີ້ ມັນຜິດເນາະ. ເພິ່ນເຮັດຕາມໜ້າທີ່ກົດໝາຍບ້ານເມືອງຂອງເພິ່ນ. ຂ້ອຍວ່າເອື້ອຍເພິ່ນເຮັດຖືກຕ້ອງແລ້ວ. ເພາະຫຍັງ ເອື້ອຍເພິ່ນກໍເປັນຫູເປັນຕາໃຫ້ປະເທດຊາດບ້ານເມືອງ ໃຫ້ເຈົ້າໜ້າທີ່ຕຳຫຼວດກົດໝາຍເພິ່ນເນາະ. ຂ້ອຍວ່າຍັງດີເດ້ ເອື້ອຍເພິ່ນບອກຕັກເຕືອນ ໄປບອກວ່າ ໃຫ້ຍຸຕິໃນການຄ້າຂາຍແບບນີ້ ມັນຜິດກົດໝາຍ ເຈົ້າຮູ້ບໍ່ ຊັ້ນຈັ່ງຊີ້ ລາວໄດ້ເວົ້າມື້ນັ້ນເນາະ. ແຕ່ບາງສິ່ງບາງຢ່າງ ບາງຄົນໄດ້ເບິ່ງແລ້ວກໍ ເອື້ອຍນີ້ຄືເວົ້າແຮງແທ້ ເອື້ອຍນີ້ຄືເວົ້າແບບວ່າດູຖູກ ເວົ້າແບບວ່າດູໝິ່ນ ຫຍັງປະມານນັ້ນນະ. ຄືບາງເທື່ອເນາະ ເອື້ອຍເພິ່ນນະ ຢາກໃຊ້ຄຳເວົ້າແບບວ່າຮຸນແຮງ ແຕ່ບາງສິ່ງບາງຢ່າງເຮົາເບິ່ງບໍ່ເຫັນເນາະ. ໃຈຄົນເຮົານີ້ເຮົາເບິ່ງບໍ່ເຫັນ ແຕ່ວ່າຄຳເວົ້າເນາະ ອາດຈະສື່ອອກມາແບບວ່າ ຄືວ່າດຸ ຄືວ່າຮ້າຍ ແຕ່ວ່າບາງເທື່ອນະ ໃນໃຈກໍອ່ອນນຸ້ມຢູ່ ແຕ່ວ່າສື່ອອກມາຢາກແຮງເກີນຫັ້ນນະ. ບາງເທື່ອເອື້ອຍລາວຈະວ່າ ການທີ່ມາຕັກເຕືອນແບບຊີ້ ຂາຍຂອງແບບຊີ້ມັນບໍ່ດີໃດ໋ ມັນເຮັດຜິດກົດລະບຽບກົດໝາຍ ເພາະວ່າເຈົ້າເຂົ້າມາແລ້ວເຈົ້າຕ້ອງປະຕິບັດລະບຽບຕາມກົດໝາຍບ້ານເມືອງຂອງທາງປະເທດໄທໃດ໋ ຈັ່ງຊັ້ນຈັ່ງຊີ້ເນາະ ກໍວ່າກັນໄປ. ຄົນເບິ່ງບໍ່ເຫັນໃນມຸມນີ້ ແຕ່ເອື້ອຍເພິ່ນນະຢາກສື່ໃນມຸມນີ້ ແຕ່ວ່າຄຳເວົ້າມັນຢາກແຮງ ກໍເລີຍເປັນເກີດກະແສດຣາມາກັນເນາະ. ອັນນີ້ແຫຼະ ຂ້ອຍວ່າຄົນລາວທີ່ມາເຮັດວຽກຢູ່ໃນປະເທດໄທນີ້ ບໍ່ວ່າແຕ່ປະເທດລາວ ປະເທດໃດກໍແລ້ວແຕ່ ມາຢາກໃຫ້ມາຖືກກົດໝາຍ. ເຮົາມາ ເຮົາເຮັດຖືກກົດໝາຍນະ ເພື່ອຫຍັງ? ບໍ່ໄດ້ເພື່ອຄົນອື່ນ ເພື່ອໂຕເຮົາເອງ. ເຮົາຢູ່ແບບສະບາຍ ບໍ່ມີໃຜມາວຸ່ນມາວາຍ ບໍ່ມີໃຜມາອໍຊອກແອແຊກ ບໍ່ມີໃຜມາວຸ່ນວາຍໃນຊີວິດເຮົາ ເວົ້າງ່າຍຊະໄປ. ເຮົາເຮັດຕາມລະບຽບກົດໝາຍບ້ານເມືອງເພິ່ນນະ ເຮົາຢູ່ແບບສະບາຍ. ຖ້າເຮົາເຮັດບັດ MOU ເຮັດບັດແຮງງານແມ່ນຫຍັງຄົບ work permit ແມ່ນຫຍັງຄົບ ເບັດເສັດ ທຸກສິ່ງທຸກຢ່າງແລ້ວຫັ້ນນະ ວ່າເຈົ້າຊິໄປໃສມາໃສ ເຈົ້າກໍບໍ່ຕ້ອງຢ້ານ ບໍ່ຕ້ອງ ໂອ້ຍ ເຂົາຊິມາຈັບເຮົາບໍ່ວະ ເຂົາຊິມາຕວດເອກະສານເຮົາບໍ່ວະ ເຂົາຊິມາໄລ່ເຮົາໜີບໍ່ວະ ມັນບໍ່ມ່ວນຢູ່ໃນໃຈ ເຈົ້າວ່າບໍ່? ຊຸມເຈົ້າວ່າບໍ່? ນີ້ແຫຼະເນາະ ກໍຄືທຸກຄົນມາແລ້ວຢາກໃຫ້ເຮັດຖືກຕ້ອງຕາມລະບຽບກົດໝາຍບ້ານເມືອງເພິ່ນ ບໍ່ວ່າຈະເປັນ MOU ຫຼືວ່າລາຍງານໂຕ 90 ວັນ ຫຼືວ່າເຮັດປະກັນເພື່ອສຸຂະພາບຕົວເອງແດ່ ຢ່າເຮັດງານເກີນຂອບເຂດຫຼາຍເນາະ ຕ້ອງຮັກສາສຸຂະພາບຕົວເອງແດ່. ບາງຄັ້ງບາງຄາວນີ້ ເງິນຄຳຫຼວງຫຼາຍນີ້ ສຸດທ້າຍມາຮ່າງກາຍບໍ່ແຂງແຮງນີ້ ເຮົາເຮັດຫຍັງບໍ່ໄດ້ເດ້. ສະນັ້ນແລ້ວເຮົາກໍຕ້ອງຮັກສາສຸຂະພາບຕົວເອງນຳ. ແລ້ວບາດນີ້ເລື່ອງການເຮັດບັດ MOU ບາງຄົນນີ້ເຮັດນຳຜູ້ໃດ ບໍລິສັດໃດ ຂ້ອຍບໍ່ຮູ້. ບາງຄົນມາໃໝ່ເນາະ ຍັງບໍ່ຮູ້ເຮັດບໍລິສັດໃດ ບໍ່ເຊື່ອໃຈ. ບາງຄົນກໍຢ້ານຖືກວິຊາຊີບໂກງ ຢ້ານເປັນວິຊາຊີບຖືກຕົວະ ຖືກຫຼອກລວງຊີ້ນະ ຖືກຫຼອກເອົາເງິນຊີ້ນະ. ແລ້ວບາງຄົນນີ້ກໍລາຍງານໂຕ 90 ວັນນີ້ ລາຍງານຈັ່ງໃດ ແບບລະບົບອອນລາຍ. ບາງຄົນນີ້ລາຍງານໂຕລະບົບ 90 ວັນນີ້ ບາງຄົນນີ້ເສຍເງິນເປັນ 400 500 ເລີຍ ບາງຄົນນະ. ເພາະວ່າຫຍັງ? ເພາະວ່າເພິ່ນຈ້າງນາຍໜ້າໃຫ້ເນາະ, ນາຍໜ້າໄປຍື່ນໃຫ້. ບາງຄົນຢູ່ໃກ້ຢູ່ໄກ ແລ້ວແຕ່ລະເຂດ. ແຕ່ວ່າມັນມີວິທີໜຶ່ງ ຄືແບບວ່າລາຍງານແບບລະບົບອອນລາຍກໍໄດ້ ແບບບໍ່ໄດ້ເສຍເງິນຈັກກີບເນາະ ຖ້າເຈົ້າເຮັດເປັນ. ແຕ່ວ່າຖ້າເຈົ້າເຮັດບໍ່ເປັນ ກໍຂ້ອຍສາມາດແນະນຳວິທີ ຫຼືວ່າຊ່ອງທາງຂັ້ນຕອນໃນການເຮັດໄດ້ເນາະ. ສາມາດທັກມາຫາຂ້ອຍໄດ້ເນາະ, ຂ້ອຍສາມາດບອກຈຸດບອກຂັ້ນຕອນທີ່ເຈົ້າເຮັດຫັ້ນໄດ້ເນາະ. ອັນນີ້ກໍມາປຶກສານຳຂ້ອຍໄດ້.